ໄດ້ຫຍັງຄືດີຂຶ້ນ? ປະເທດພະມ້າເປັນປະເທດຮັ່ງມີເດ້ ອຸດົມສົມບູນດ້ານເຂົ້າດ້ານນ້ຳ ອັນດັບທີໜຶ່ງຂອງໂລກແຕ່ກ່ອນ. ປູກເຂົ້າປູກນ້ຳນີ້ໄທສູ້ບໍ່ໄດ້ ພະມ້າທີໜຶ່ງ. ດ້ານວັດຖຸດິບບໍ່ແຮ່ກໍທີໜຶ່ງອີກ ເພັດພອຍ ອັນຍະມະນີ ສຸດຍອດພະມ້າ ນ້ຳມັນອີກ. ເຂົາມີຊັບພະຍາກອນເຍອະກວ່າລາວອີກ ພະມ້າ. ໃຊ່ ສະຫະລັດນີ້ແນ່ນອນເຂົາຊ່ວຍຢູ່ແລ້ວ ເຂົາເປີດເຜີຍ ເຂົາເວົ້າເປີດເຜີຍ ແຕ່ຄົນບໍ່ຈັກຫັ້ນຊັງເຂົາ ເພາະໄປຟັງຄຳໂຄສະນາຊວນເຊື່ອ. ໂຈມຕີເຂົາ ໃສ່ຮ້າຍເຂົາ ເພາະຕົວເອງບໍ່ຮູ້ຈັກຄວາມຈິງ ວ່າໃຜເປັນໂຕຮ້າຍແທ້ນະ. ອາເມລິກາເຂົາເປີດເຜີຍ ເຈົ້າຢາກດ່າກໍດ່າ ເຈົ້າຢາກຫຍັງກໍເຮັດ ເຂົາບໍ່ໄດ້ເວົ້າຫຍັງເຈົ້າ. ແຕ່ເຈົ້າຢ່າໄປທຳລາຍອາເມລິກາເດ້ ຄືອີຣານນັ້ນ ໂອມານນັ້ນນະ ໄປທຳລາຍອາເມລິກາ ເຂົາກໍມ້ຽນຄາບ ເຫັນບໍ່ລະ? ຈັບສົ່ງປະເທດແນ່ນອນແຫຼະ ປົດຊັ້ນ ປົດອຳນາດຈາກເປັນຜູ້ແທນລາຊະດອນ ສົ່ງກັບ ຊິເປັນອັນນັ້ນແຫຼະ. ແລະຕອນນີ້ຄິວບາຊິໄປບໍ່ລອດແລ້ວ. ສາຍການບິນທີ່ໄປທ່ຽວນັ້ນ ບິນຈາກການາດາໄປກໍບໍ່ໄດ້ແລ້ວ ດຽວນີ້ເຂົາບໍ່ໃຫ້ ບໍ່ມີນ້ຳມັນແລ້ວ. ບໍ່ແມ່ນບໍ່ມີນ້ຳມັນບິນໄປເດ້ ການາດາມີນ້ຳມັນໃສ່ໄປ ແຕ່ໄປແລ້ວມັນໝົດຢູ່ຄິວບາ ເຈົ້າຕ້ອງໃສ່ຈາກຄິວບາ ນ້ຳມັນໃນຄິວບາບໍ່ມີໃສ່ ຕ້ອງບິນໄປປະເທດອື່ນ ໄປອາເມລິກາເຂົາບໍ່ເອົາ ບໍ່ໃຫ້ລົງ. ເຈົ້າຕ້ອງໄປລົງປະເທດອັນນ່າ ແຖວໃກ້ໆນະ ແຖວ Republic Dominican ຫຼືແຖວເກາະໃກ້ໆ ໄປລົງໃສ່ນ້ຳມັນກ່ອນຈັ່ງມາ ແລ້ວມັນກໍຫຼຸບທຶນ ມັນບໍ່ໄດ້ກຳໄລ ເຂົາກໍບໍ່ໄປ. ສາຍບິນກໍປິດ ຊິຕາຍບາດນີ້. ປະເທດເມັກຊິກັນນີ້ເຫັນໃຈ ຈີນເຫັນໃຈ ຣັດເຊຍເຫັນໃຈ ອາເມລິກາບອກຢ່າໃດ໋. ບາດນີ້ທ້າວເມັກຊິກັນສົ່ງອາຫານການກິນມາໃຫ້ ອາເມລິກາຈະລົງໂທດອີກ ປິດອີກ ຕາຍ ສາທຸ ເມັກຊິກັນມຶງລົ້ມສະຫຼາຍ. ເອົາມາລົ້ມສະຫຼາຍໄປໂລດ ປະເທດເມັກຊິກັນຫັ້ນນະ. ມັນໜູນຕັ້ງແຕ່ແນວບໍ່ຖືກ ມັນສົ່ງເສີມຕັ້ງແຕ່ພວກເທໂຣຣິສ ມັນສົ່ງເສີມຕັ້ງແຕ່ພວກຄອມມິວນິສ ພວກຫ່ານີ້ນະ. ມ້ຽນມາໂລດ ມ້ຽນຄາບມັນອີກ ເຫັນບໍ່ລະ? ມັນແຈ້ງບໍ່? ມັນຊັດບໍ່? ປະເທດຄິວບາມັນມີຜູ້ດຽວນະ ນັ່ງຢູ່ໃນຫັ້ນ 67 ປີແລ້ວນະ ຢູ່ໃນອຳນາດນະ ພວກນີ້ນະ ຍັງບໍ່ຍອມປ່ຽນ ຍັງບໍ່ຍອມແກ້ໄຂ. ເຂົາບອກໃຫ້ເຈົ້າເຮັດຫຍັງ? ເຂົາບອກໃຫ້ເຈົ້າປະຕິຮູບ ຣີຟອມ ໃຫ້ເຈົ້າເລືອກຕັ້ງ ໃຫ້ປະຊາຊົນມີສິດ. ອັນນີ້ຈັບ ຄັນຜູ້ໃດຄິດຫຍັງ ຈັບຍັດເຂົ້າຄຸກ ຈັບຍັດເຂົ້າຄຸກ ຕາຍຕັ້ງເທົ່າໃດແລ້ວ. ຄົນຄິວບາຕາຍນັບບໍ່ຖ້ວນ ແຕກໜີໄປຢູ່ອາເມລິກາຕັ້ງຫຼາຍລ້ານ. ນີ້ ບາດນີ້ເຂົາເອົາຄືນເດ້ບາດນີ້ ລັດຖະບານໂດນັລ ທຣຳມາເອົາຈິງ ມອບອຳນາດໃຫ້ມາໂກ ໂຣບິໂອ ຈັດການໂດຍສະເພາະ. ນີ້ ດຽວນີ້ຂ້າພະເຈົ້າວ່າ ຄັນເປັນແບບນີ້ນີ້ ບໍ່ລອດໃນ 3-4 ເດືອນຂ້າງໜ້ານີ້ ຕ້ອງໄປບໍ່ລອດ. ບໍ່ຕ້ອງໄປຍິງ ບໍ່ຕ້ອງໄປລົບ ຕາຍບໍ່ມີເຂົ້າກິນ ຕາຍບໍ່ມີນັ້ນ ມັນກໍຍອມ ຕາຍບໍ່ມີນ້ຳມັນ ຕ້ອງຍອມເຈລະຈາ. ເຈລະຈາ ເຂົາກໍບໍ່ແມ່ນອາເມລິກາຊິມາປົກຄອງເຈົ້າໃດ. ຄົນກໍເຍອະ ແຮງງານກໍເຍອະ ພະມ້ານັ້ນເດີ ຊັບພະຍາກອນກໍເຍອະ ແຕ່ເປັນຫຍັງຍາກຈົນ? ກໍຍ້ອນສົງຄາມ. ຊິມາຈັ່ງໃດກໍ ຕອບຄຳຖາມເຮົາແດ່ ເຈົ້າຂຽນຫຍັງ? ຂຽນຂຶ້ນມາໃໝ່ໄດ໋ ລຸງບໍ່ໄດ້ເຫັນເດ້ ຊິໄປຕອບທັນເບິດທຸກຄົນບໍ່ໄດ້ເດີ. ເຈົ້າຂຽນຫຍັງ ຂ້ອຍບໍ່ໄດ້ເຫັນໃດ໋. ບໍ່ເຫັນເດີ ຂຽນໃໝ່. ຖ້າປະຊາຊົນອີຣານຊະນະ ແມ່ນອາເມລິກາໄດ້ນ້ຳມັນ. ເອີຍ ເຈົ້າບໍ່ຕ້ອງຄິດວ່າເຂົາໄດ້ນ້ຳມັນ, ນ້ຳມັນເຂົາມີຫຼວງຫຼາຍໄພມາກນະ ອັນນີ້ນະ. ຖ້າເປັນປະຊາທິປະໄຕແລ້ວ ປະເທດໃດຢາກເອົາກໍເອົາເຖາະແມະ ຊື້ເຖາະແມະ. ມັນບໍ່ກ່ຽວກັນດອກ. ອາເມລິກາໄດ້ນ້ຳມັນ ເຈົ້າກໍໄດ້ຂາຍລາຄາແພງ. ຖາມວ່າຂາຍຈີນກັບຂາຍຣັດເຊຍ ໃຜໄດ້ປະໂຫຍດ? ເຈົ້າກໍໄປເບິ່ງແມະ ໄປເບິ່ງອັນຊາອຸດີອາຣາເບຍຫັ້ນນະ ໄປເບິ່ງກັນກາຕາ ອີຣານ ທຸກປະເທດຕ່າງໆນະ ນ້ຳມັນບໍ່ແມ່ນແຕ່ມີແຕ່ອາເມລິກາໃຊ້. ພວກເຈົ້າຂຶ້ນກັບຂ່າວໜັງສືພິມເຂົາຕົວະ. ອາເມລິການ້ຳມັນເຂົາຫຼາຍເດ້. ເຂົາບໍ່ໄດ້ຂຸດຂຶ້ນມາ ບໍ່ແມ່ນທຳມະດາຢູ່ພື້ນດິນອາເມລິການັ້ນນະ. ການາດາກໍຫຼາຍເດ້ນ້ຳມັນນະ. ແຕ່ເປັນຫຍັງອາເມລິກາເຂົາບໍ່ຂຸດຂຶ້ນມາເບິດ? ເຂົາຮັກສາທຳມະຊາດເຂົາໄວ້. ເຂົາເອົາແຕ່ສ່ວນໜຶ່ງເທົ່ານັ້ນເດ້. ຊັບພະຍາກອນເຂົາກໍເຍອະອາເມລິກາ ແຕ່ເຂົາໄມ່ໄດ້ເອົາໝົດນະ. ການາດາເໝືອນກັນ ເຫັນບໍ່? ເຂົາບໍ່ໄດ້ເອົາໃດ໋ ເຂົາເອົາແຕ່ບາງບ່ອນເທົ່ານັ້ນ. ແຮ່ທາດອີ່ຫຍັງກໍມີ ແຮ່ຫາຍາກກໍບຶດຢູ່ການາດານີ້. ອາເມລິກາກໍບໍ່ອຶດ ຢູ່ອາລາສກາບໍ່ອຶດ. ເຈົ້າຄິດວ່າເຂົາບໍ່ມີບໍ? ພວກເຈົ້າມັກແຕ່ເວົ້າແບບນັ້ນ ໄປເຮັດເສິກອີຣັກ ອາເມລິກາໄປເອົານ້ຳມັນອີຣັກ ໄປເຮັດເສິກອີຣານ ອາເມລິກາເອົານ້ຳມັນອີຣານ. ເພາະວ່າພວກເຈົ້າເຫັນແຕ່ຮູດຽວ ເຫັນແຕ່ຮູກ່ອງປ່ອງຫັ້ນນະ ບໍ່ເຫັນແນວອື່ນ. ຕາມັນກົບໃນນ້ຳສ້າງ ມາເຫັນແຕ່ດາວສາມໜ່ວຍນັ້ນແຫຼະ ບໍ່ເຫັນແນວອື່ນ. ເຂົາເວົ້າແນວໃດກໍເວົ້າໄປຕາມ. ຖາມວ່າອາເມລິກາບໍ່ໄດ້ນ້ຳມັນຈາກອີຣານ ມັນຕາຍບໍ່ອາເມລິກາ? ເຂົາບໍ່ໄດ້ຕາຍເດ້. ຈາກເວເນຊູເອລາກໍນ້ຳມັນບັກຫຼາຍໆ ເຮັດເປັນບໍ່ລະ? ຂຸດເປັນບໍ່ລະ? ໃຫ້ຈີນເອົາໄປໄດ້ລາຄາຖືກ ອາເມລິກາມາເອົາໄດ້ລາຄາແພງ ບໍ່ເອົາບໍ່? ຫາ? ຄືຢູ່ເມືອງລາວເຈົ້າຫັ້ນນະ ຖ້າອາເມລິກາມາປົກຄອງມັນດີຂຶ້ນ ເຈົ້າບໍ່ມັກບໍ່? ຖ້າຄົນລາວຈາກອາເມລິກາກັບມາປົກຄອງ. ຄິວບາຄືກັນ ຖ້າຄົນຄິວບາກັບມາປົກຄອງຫັ້ນນະ ປ່ຽນຄົນປົກຄອງຫັ້ນນະ ເອົາແຕ່ຄົນຄິວບາທີ່ໜີໄປແລ້ວກັບຄືນມານະ ແລ້ວມັນປ່ຽນການປົກຄອງ ມັນເຂົ້າກັບໄດ້ທຸກປະເທດ ເຈົ້າບໍ່ເອົາບໍ່? ຄືລາວເຈົ້າຄູ່ມື້ ພວກເຈົ້າເປັນຄູ່ມື້ແນວນີ້ນະ. ຕອບເບິ່ງ ອັນຜີຫາມັນເນາະຫັ້ນນະ. ພວກເຈົ້າໃຊ້ສະໝອງຄິດແດ່ ຄວາຍມັນຍັງສະຫຼາດກວ່າພວກເຈົ້າອີກ. ບອກເຫົ່າມັນຍັງເຫົ່າ ມັນຍັງຮູ້ຈັກເຫົ່າ ບອກຫ້າມມັນຍັງຮູ້ຈັກຫ້າມ. ຕອບຄຳຖາມແດ່ ກີ້ແກ້ວ ໄຂຄຳພິທູນ ລູກໃຜ? ພວກຊຳເໜືອຊຽງຂວາງເບິດແຫຼະພວກນີ້ນະ. ຖາມອາມິໂກະເດ້ ພວກໄຂຄຳພິທູນນີ້ ພວກຊຳເໜືອຊຽງຂວາງເບິດແຫຼະ. ພວກນຳຄອມມິວນິດເຂົ້າມາເບິດແຫຼະພວກນີ້ນະ. ບໍ່ຕ້ອງຢາກຮູ້ຊື່ມັນດອກຂ້ອຍ. ມຶງໄປເຮັດຫຍັງ? ພວກບໍ່ເປັນຕາສະແຕກນີ້ນະ ພວກນຳເອົາຜີຫາເຂົ້າບ້ານນີ້ນະ. ເຫັນຕັ້ງແຕ່ຮູດຽວວ່າແຕ່ອາເມລິກາຊິໄປເອົາຂອງຜູ້ນັ້ນ ອາເມລິກາຊິໄປຂອງຜູ້ນີ້. ຢູ່ເມືອງລາວໂຄສະນາ ອາເມລິກາຊິມາເອົາຂອງເຮົາ ອາເມລິກາຊິມາເອົາສົມບັດ. ຕັ້ງແຕ່ຂ້ອຍຢູ່ພຸ້ນນະ ມັນເວົ້າແບບນັ້ນນະ. ຜີຫາແດກມັນນັ້ນ ຜີຫາກິນຕັບມັນນັ້ນ. ໂທດເດີພີ່ນ້ອງເດີ ໂຄສະນາຈົນວ່າບ້ານເມືອງຕົວະ. ພວກເຈົ້າຕື່ນຂຶ້ນມາແດ່ ມືນຕາແດ່ ອ້າຫູ ເປີດຫູເປີດຕາເປີດໃຈແດ່. ຢ່າຊິໂງ່ຫຼາຍ ຢ່າຊິຈ້າຫຼາຍ. ອັນໃດກໍວ່າຊິອາເມລິກາໄປເອົາ ຄົນອີຣານນະເຂົາຊິເອົາ. ຄົນອີຣານທີ່ເຂົາມັກປະຊາທິປະໄຕເຂົາເອົາ ແລ້ວເຂົາຊິຂາຍໃຫ້ໃຜກໍເລື່ອງຫົວຂອງເຂົາແຫຼະ ແມ່ນບໍ່ລະ? ພວກເຈົ້າຄິດຕັ້ງແຕ່ແນວລົບ ຄິດໃສ່ຮ້າຍແຕ່ຜູ້ອື່ນ. ມັນເຫຼືອແຕ່ສີ່ຫ້າປະເທດເທົ່ານັ້ນ. ຄິວບາກໍຊິໄປແລ້ວ, ອີຣານກໍຊິໄປແລ້ວ, ຣັດເຊຍກໍຊິຕາຍແລ້ວດຽວນີ້, ເຫັນແລ້ວບໍ່? ໄປເບິ່ງແດ່, ມືນຕາເບິ່ງແດ່, ຣັດເຊຍເຈົ້ານັ້ນ ຂ້າກັນເອງແລ້ວດຽວນີ້ນັ້ນ. ບັກນາຍພົນມືຂວາຂອງຣັດເຊຍກໍຕາຍ. ບັກຄົນຜີສັງ ປະເທດອີສັງ ທີ່ເພິ່ນມາຍົກຍໍປໍພັນຂຶ້ນ ພວກວາກເນີມາບອີກມື້ວານນີ້ນະ. ມັນໄປບໍ່ລອດແລ້ວ. ສະບາຍດີລິງນ້ອຍ. ພວກເຈົ້າເຫັນແຕ່ຣັດເຊຍດີຢ່າງດຽວຫັ້ນແຫຼະ. ຕາຍເກີດຣັດເຊຍກໍກິນຂີ້ຣັດເຊຍຫັ້ນມັນອີ່ມຊະ. ເຂົາຕົວະຊິຕາຍກໍບໍ່ມືນຕາເບິ່ງ. ຍົກຍໍປໍປັ້ນ ຊົມເຊີຍກັນເບິດປີເບິດຊາດ. ໂອ້ຍ ສູສະມາໂງ່ແທ້ເດ. ເກີດເປັນຄວາຍເປັນໝູເປັນໝາຊະຊາດໜ້ານະ ຢ່າເກີດເປັນຄົນເດີ. ລຸງວ່າໃຫ້ຄົນລຸ້ນໜຸ່ມຈາກອາເມລິກາໄປສ້າງລາວ ບັກທຳສົ່ງໄປໃຫ້ແລ້ວເດ້ ຫ້າຄົນໃນແລ້ວ. ມັນຄົນລະເລື່ອງອັນນັ້ນນະ. ໝໍນີ້ຄືຊິມາສ້າງຄວາມມັນບໍ່ນັ້ນຊື່ໆເນາະ. ບໍ່ມີສ້າງສັນດອກໝໍນີ້ນະ. ຕາຍແລ້ວເກີດ ເກີດແລ້ວຕາຍ ໄປເປັນລູກຄວາຍ ເປັນລູກໝູລູກໝາຊະ ບໍ່ເປັນລູກຄົນ. ມັນຄົນບໍ່ມີການສຶກສານະ ເປັນແບບນີ້ແຫຼະ. ມັນມາກໍ່ຄວາມວຸ່ນວາຍຊື່ໆ ພີ່ນ້ອງ. ເຈົ້າກໍເບິ່ງແມ ຜີຫາມັນເນາະ ຂຽນຊື່ເພິ່ນ ອັດປາກມັນຊະ. ບັກປູຕິນຂ້າຄົນໂຕເອງ ໃຫ້ໄປຕາຍໃນສົງຄາມຄືໝູຄືໝາເປັນລ້ານກວ່າຄົນແລ້ວ. ຖ້າຢຸດສົງຄາມ ບັກປູຕິນຕາຍ ພີ່ນ້ອງ ຕາຍ. ນ້ຳມັນກໍໂອເຄ ເປັນສ່ວນໜຶ່ງທີ່ຈະພັດທະນາ. ຄົນອີຣານຖ້າເປີດເປັນປະເທດ ເຂົາຊິຂາຍໃຜກໍເລື່ອງຂອງເຂົາ ແມ່ນບໍ່ຟ້າ? ດັ່ງປະເທດໄທຄູ່ມື້ນີ້ ອາເມລິກາໄດ້ນ້ຳມັນຈາກໄທຊ້ຳບໍ? ເຂົາມາລົງທຶນ ກໍເຂົາຂາຍ ເຂົາກໍໄດ້ກຳໄລ. ນາຍທຶນໃນຫັ້ນກໍແມ່ນຄົນອາເມລິການັ້ນແຫຼະ, ແຕ່ເຂົາບໍ່ໄດ້ຂົນນ້ຳມັນຈາກປະເທດໄທໄປອາເມລິກາເດີ ເນາະ. ດັ່ງນັ້ນຄູ່ມື້ນີ້ນະພີ່ນ້ອງ ຖ້າເບິ່ງວ່າຫຼັງຈາກເວເນຊູເອລາປ່ຽນແລ້ວ ພວກເຈົ້າວ່າອາເມລິກາເອົານ້ຳມັນຈາກເວເນຊູເອລານະ ແຕ່ເຂົາໄປລົງທຶນໃດ໋. ສະບາຍດີເສລີຊາ ເສລີປະຊາ. ດັ່ງນັ້ນພີ່ນ້ອງ ແລ້ວຖ້າເວເນຊູເອລາມັນດີຂຶ້ນມາລະ ມັນຈະເລີນຂຶ້ນມາແຫຼະ ມັນໄດ້ຄ້າໄດ້ຂາຍແລ້ວ ໄປມາຫາສູ່ກັບອາເມລິກາ ໄປມາຫາສູ່ກັບໂລກໄດ້ ປະເທດເປີດ ສົມມຸດຈັ່ງຊີ້ນະ ເປັນປະຊາທິປະໄຕຈັ່ງຊີ້ນະ ຝ່າຍຄ້ານກໍປ່ຽນກັນກັບຝ່າຍລັດຖະບານ ປ່ຽນກັນຂຶ້ນມາອຳນາດ ແຂ່ງຂັນຂຶ້ນມາດ້ວຍຄວາມໂປ່ງໃສ ມັນຊິບໍ່ດີກວ່າຫວາພີ່ນ້ອງ? ພວກເຈົ້າບໍ່ຢາກເຫັນບໍ່ຈັ່ງຊັ້ນ? ອັນໃດກໍນ້ຳມັນ ອາເມລິກາຊິມາເອົານັ້ນ ອາເມລິກາຊິມາເອົານີ້ ແບບລາວແດງເວົ້າແບບດຽວກັນເປະ. ຂ້າພະເຈົ້າຢູ່ນະ 5 ປີນຳພວກຫ່າແດກອັນນີ້ນະ ແຕ່ເຊົ້າເທົ້າຄ່ຳມັນພາດ່ານະ ອາເມລິກາຊິມາເອົາຊັບສົມບັດ ອາເມລິກາຊິມາເອົາປ່າໄມ້ ບໍ່ແຮ່ ບໍ່ເພັດ ບໍ່ພອຍຂອງພວກເຮົາ ອາເມລິກາຊິມາປຸ້ນສະດົມຊາດເຮົານະ. ຢູ່ໃສລະອາເມລິກາມາປຸ້ນສະດົມເພິ່ນນະ? ຢູ່ໃສ? ເຫັນແລ້ວບໍ່? ສອນໃຫ້ໝູ່ເວົ້າ ສອນໃຫ້ປະຊາຊົນເວົ້າ. ທຸກໆວັນສຸກ ພີ່ນ້ອງ ມັນລວມປະຊຸມນະ ຈັກກະພັດອາເມລິກາມາຊີ້ແມ່ມັນນີ້ ມັນຊິເອົາປ່າໄມ້ເຮົາ ມັນຊິເອົາຊັບພະຍາກອນເຮົານະ ມັນຊິກິນບ້ານກິນເມືອງນະ. ບັດແລ້ວແມ່ນໃຜລະເອົາ? ແມ່ນອາເມລິກາເອົາ ຫຼືແມ່ນໃຜເອົາດຽວນີ້ນະ? ແມ່ນໃຜຂຸດປະເທດລາວຈົນລົ້ມນັ້ນນະ? ຂ້ອຍບໍ່ໄດ້ເປັນປະຕິການຂວາຈັດຂາຈິດ ຂ້ອຍຊິສົນໃຈພີສັງ? ຂ້ອຍຊິຄຶດຫຍັງໃຫ້ມັນເຈັບສະໝອງພີສັງ? ເຈົ້າເອງເຈົ້າກໍເບິ່ງອອກຕິ ອັນເຈມ ເຈົ້າເບິ່ງບໍ່ອອກວ່າຄົນດີຄົນບໍ່ດີ? ຫຶ? ຂ້ອຍຖາມເຈົ້າແດ່ເຈມ ເຈົ້າບໍ່ຕ້ອງຢືມປາກເຂົາມາເວົ້າດອກ. ຂ້ອຍຖາມເຈມ ເຈົ້າຮູ້ຈັກ